ທ່ານເສລີ ຊຸມພົນພັກດີ ທີ່ປຶກສາສະໂມສອນອະດີດທະຫານອາກາດ ຂຶ້ນມາກ່າວຄວາມເປັນມາຂອງລູກທັບຟ້າໃນລັດຢູທາ ໂດຍສະເພາະແມ່ນເມືອງຊອລເລັກຊິຕີ. ຂໍຮຽນເຊີນທ່ານເສລີ ຊຸມພົນພັກດີ ທີ່ປຶກສາສະໂມສອນອະດີດທະຫານອາກາດ ຂຶ້ນມາກ່າວຄວາມເປັນມາຂອງລູກທັບຟ້າໃນລັດຢູທາ ໂດຍສະເພາະແມ່ນເມືອງຊອລເລັກຊິຕີ. ຂໍຮຽນເຊີນທ່ານ. ທີ່ກ້າວຂຶ້ນມາສູ່ເວທີນີ້ແມ່ນທ່ານເສລີ ຊຸມພົນພັກດີ ເພິ່ນວ່າ ບໍ່ຢາກກ່າວນາມມະຍົດເພິ່ນດອກ ເພິ່ນວ່າ ເພິ່ນບໍ່ຢາກໃຫ້ວ່າ ເພິ່ນວ່າ ໃຫ້ວ່າທຳມະດາ ທຳມະດາ. ຕົບມືເປັນກຽດດັງໆໃຫ້ກັບທ່ານເສລີ ຊຸມພົນພັກດີ ທີ່ປຶກສາສະໂມສອນອະດີດທະຫານອາກາດ ລູກທັບຟ້າແຫ່ງລັດຢູທາ. ກ່ອນອື່ນຕ້ອງຂໍຖາມສະບາຍດີທຸກໆທ່ານ. ຂໍສະແດງຄວາມເຄົາລົບນັບຖື ແລະ ຮັກແພງມາຍັງທ່ານຜູ້ອາວຸໂສ, ທ່ານຜູ້ຊົງຄຸນນະວຸດ, ທ່ານຜູ້ມີກຽດ, ໝ່ອມນາງ ຕະຫຼອດຈົນອາວອາປ້າລຸງ ນ້ອງນຸ່ງ ທຸກໆທ່ານ ທີ່ໄດ້ກະລຸນາເສຍສະຫຼະເວລາມາຮ່ວມໃນງານລາຕີສະໂມສອນ ຊຶ່ງທາງຄະນະປະທານບໍລິຫານຂອງສະໂມສອນໄດ້ຈັດຂຶ້ນໃນຄ່ຳຄືນວັນນີ້. ທ່ານທີ່ເຄົາລົບ, ຂ້າພະເຈົ້າເອງກໍບໍ່ຈຳເປັນຈະຕ້ອງສະເໜີຊື່ລ້ຳໄປອີກ ເພາະກະຄິດວ່າຫຼາຍທ່ານກໍຄົງຈະຈື່ໜ້າຈຳຕາ ແລະກະເຄີຍລຶ້ງເຄີຍກັບຂ້າພະເຈົ້າຜ່ານມາ ເພາະຂ້າພະເຈົ້າກໍຢູ່ໃນລັດນີ້ບໍ່ນ້ອຍກວ່າ 20 ກວ່າປີຜ່ານມາ. ມື້ນີ້ຂ້າພະເຈົ້າໄດ້ຮັບມອບພາລະກິດຈາກທ່ານນາວາອາກາດໂທ ນາຍແພດເລີນ ພອນປະສິດ ທີ່ໄດ້ມອບໝາຍໃຫ້ຂ້າພະເຈົ້າຂຶ້ນມາຕາງໜ້າເພິ່ນ ເພື່ອກ່າວເຖິງທີ່ໄປທີ່ມາຂອງສະໂມສອນອະດີດທະຫານອາກາດພະລາຊະອານາຈັກລາວແຫ່ງລັດຢູທາ. ພ້ອມດຽວກັນນັ້ນກໍຈະເປັນການສະເໜີລາຍງານທີ່ພວກຂ້າພະເຈົ້າເຫັນວ່າເປັນຈຸດເດັ່ນຂອງທາງສະໂມສອນໃນທ້າຍປີ 2013 ຕໍ່ 2014 ພໍໄດ້ເປັນການລາຍງານໃຫ້ບັນດາທ່ານໄດ້ຊາບນຳຂໍ້ສັງເກດ. ກໍເນື່ອງຈາກວ່າທ່ານນາວາອາກາດໂທເລີນ ມື້ນີ້ສຸຂະພາບເພິ່ນບໍ່ຄ່ອຍຈະເອື້ອອຳນວຍ, ດັ່ງນັ້ນຂ້າພະເຈົ້າຈຶ່ງຍອມຮັບພາລະກິດນີ້ຈາກເພິ່ນດ້ວຍຄວາມຍິນດີ ແລະ ດ້ວຍຄວາມເຄົາລົບຍິ່ງ. ທ່ານທີ່ເຄົາລົບ, ຍາດມິດທີ່ຮັກແພງ, ຄວາມໝາຍຄວາມສຳຄັນຂອງການຈັດງານໃນຄ່ຳຄືນວັນນີ້ ທ່ານປະທານກໍໄດ້ກ່າວໄປແລ້ວ. ບັດນີ້ຂ້າພະເຈົ້າຂໍເຂົ້າປະເດັນທີ່ຂ້າພະເຈົ້າຢາກຈະຍົກຂຶ້ນມາ ເພື່ອເປັນຄວາມຊົງຈຳວ່າຄວາມໝາຍຄວາມສຳຄັນຂອງງານນີ້ມັນມີຄວາມເລິກເຊິ່ງ ແລະ ມີຄວາມໝາຍມາກນ້ອຍພຽງໃດ. ສະໂມສອນອະດີດທະຫານອາກາດພະລາຊະອານາຈັກລາວໄດ້ຖືກກຳເນີດເກີດຂຶ້ນໃນວັນທີ 18 ເດືອນອົກໂຕບ ຫຼື ເດືອນ 10 ຫຼື ເດືອນຕຸລາ 2009. ຖ້າຈະນັບມາເຖິງປັດຈຸບັນວັນນີ້ ກໍເຫຼືອອີກພຽງບໍ່ເທົ່າໃດມື້ກໍຈະຄົບວາລະເປັນການຈັດຕັ້ງທີ່ຄົບວາລະ 5 ປີ. ຄືໃນວັນທີ 18 ເດືອນຈະມາເຖິງນີ້ກໍຈະເປັນການຄົບຮອບການຈັດຕັ້ງຂອງສະໂມສອນອະດີດທະຫານອາກາດພະລາຊະອານາຈັກລາວຄົບ 5 ປີເຕັມ. ດັ່ງນັ້ນການຈັດງານໃນວັນນີ້ຈຶ່ງມີລັກສະນະພິເສດ ຄື ໜຶ່ງ ເປັນການຮັບຕ້ອນຄຳນັບເຖິງວັນສ້າງຕັ້ງ ຫຼື ວັນກຳເນີດຂອງສະໂມສອນນ້ອຍໆຂອງພວກເຮົາ. ອັນນັ້ນທີໜຶ່ງ. ອັນທີສອງ ຂ້າພະເຈົ້າຢາກຢ້ຳອີກວ່າ ເພື່ອປະຕິບັດຕາມທຳມະນູນຂອງທາງສະໂມສອນ ວ່າດ້ວຍການຈັດຕັ້ງຂອງທາງສະໂມສອນ ເມື່ອຄົບວາລະ ຂອງຄະນະບໍລິຫານທີ່ມີອາຍຸປີການຕາມທຳມະນູນກໍຕ້ອງໄດ້ສິ້ນສຸດລົງ ແລະ ກໍໄດ້ຈັດຕັ້ງຄັດເລືອກເອົາປະທານຜູ້ໃໝ່ແບບປະຊາທິປະໄຕ ຄືການຢອດບັດຂອງບັນດາສະມາຊິກທຸກໆທ່ານ ແລະ ໃນທີ່ສຸດໃນປີນີ້ ຜູ້ທີ່ໄດ້ຮັບເລືອກຕັ້ງໃຫ້ເປັນປະທານສະໂມສອນອະດີດທະຫານອາກາດພະລາຊະອານາຈັກລາວຜູ້ໃໝ່ ກໍຄືທ່ານ ກິດທາດ ຈັນທະເສນ. ໃນໂອກາດນີ້ ຂ້າພະເຈົ້າຂໍຝາກຝັງນ້ອງນຸ່ງ ຫຼື ທ່ານປະທານຜູ້ໃໝ່ ຢູ່ໃນອ້ອມກອດຂອງບັນດາທ່ານ. ຖ້າຫາກຂາດການສະໜັບສະໜູນອຸ້ມຊູຈາກບັນດາທ່ານແລ້ວ ສະໂມສອນຂອງເຮົາກໍຄົງຈະກ້າວໄປໄດ້ຍາກ ຫຼື ລຳບາກ. ນັ້ນແມ່ນວັດຖຸປະສົງຫຼັກອັນສຳຄັນຂອງພວກເຮົາທີ່ຈັດງານໃນຄ່ຳຄືນນີ້. ບາງທ່ານ ຂ້າພະເຈົ້າຂໍອະນຸຍາດ ຈຳເປັນຈະຕ້ອງໄດ້ເວົ້າ ຈຳເປັນຈະຕ້ອງໄດ້ກ່າວ ເພື່ອເສີມສ້າງສັງຄົມຂອງພວກເຮົາໃຫ້ມີຄວາມໝາຍຄວາມສຳຄັນຂຶ້ນຕື່ມ. ບາງທ່ານຄິດວ່າ ໂອ້ ການຈັດງານນີ້ພໍພຽງແຕ່ມາກິນເຫຼົ້າລຳວົງກັນມ່ວນຊື່ນໄປ ໂດຍບໍ່ມີຄວາມໝາຍນັ້ນ ຫາເປັນຈັ່ງຊັ້ນບໍ່. ພວກເຮົາມີລັກສະນະຄວາມໝາຍຄວາມສຳຄັນ ເພື່ອຍົກສູງເສີມສ້າງສັງຄົມຂອງພວກເຮົາໃຫ້ເຫັນມີຄວາມໝາຍຄວາມສຳຄັນ. ຂ້າພະເຈົ້າຂໍຍົກຕົວຢ່າງສັ້ນໆໜ້ອຍ. ເມື່ອປີທີ່ແລ້ວ ທາງສະໂມສອນຂອງພວກເຮົາໄດ້ຈັດງານປະຈຳປີ ແຕ່ມີລັກສະນະພິເສດ. ຊຶ່ງເປັນຫຍັງຈຶ່ງວ່າລັກສະນະພິເສດ? ເພາະຈັດໃນວົງກວ້າງພໍສົມຄວນ ແຕ່ບໍ່ແມ່ນຣີຢູນຽນ. ຄວາມໝາຍຄວາມສຳຄັນຂອງການຈັດງານທີ່ພວກເຮົາພາກພູມໃຈ ແລະ ເປັນຜົນງານອັນດີເດັ່ນຂອງທາງສະໂມສອນນັ້ນກໍຄື ພວກເຮົາໄດ້ຮັບກຽດ ໄດ້ຮັບຄວາມໄວ້ວາງໃຈຈາກອະດີດຜູ້ບັນຊາການລະດັບຊັ້ນນາຍພົນສູງສຸດຂອງກອງທັບອາກາດພະລາຊະອານາຈັກລາວ ໄດ້ເດີນທາງມາຮ່ວມ. ນອກຈາກນັ້ນຍັງມີອະດີດຜູ້ບັງຄັບບັນຊາຊັ້ນສູງລະດັບນາຍພັນ ໄດ້ເດີນທາງມາຮ່ວມເພື່ອເປັນກຽດໃຫ້ພວກເຮົາ. ຖ້າສະຫຼຸບແລ້ວ ເພື່ອນອະດີດລູກທັບຟ້າທີ່ໄດ້ເດີນທາງມາຈາກຕ່າງລັດຕ່າງເມືອງບໍ່ແມ່ນໜ້ອຍ 13 14 ລັດ, ທີ່ໄກທີ່ສຸດນັ້ນແມ່ນມາຈາກນິວຢອກ ແລະ ຟລໍຣິດາ. ທ່ານທີ່ເຄົາລົບ, ຂ້າພະເຈົ້າຍົກບັນຫານີ້ຂຶ້ນເພື່ອໃຫ້ເຮົາເຫັນຄວາມໝາຍຄວາມສຳຄັນຂອງການຈັດງານ. ຖ້າຄິດໄລ່ເປັນຕົວເລກແລ້ວ ຜູ້ທີ່ເດີນທາງມາຈາກລັດຟລໍຣິດາ ຫຼື ນິວຢອກ ຄ່າໃຊ້ຈ່າຍໃນການເດີນທາງ ສອງຜົວເມຍ ຄ່າປີ້ຍົນ ຄ່າໂຮງແຮມ ຄ່າໃຊ້ຈ່າຍອື່ນ ລວມແລ້ວເປັນຕົ້ນທຶນທີ່ສູງພໍສົມຄວນ. ດັ່ງນັ້ນ ຖ້າຫາກເພິ່ນບໍ່ເຫັນຄວາມໝາຍຄວາມສຳຄັນ ພໍພຽງແຕ່ມາກິນເຫຼົ້າລຳວົງກັນຊື່ໆນັ້ນ ຈະເກີດຂຶ້ນບໍ່ໄດ້. ນັ້ນແມ່ນອຸດົມການອັນສູງສົ່ງຂອງອະດີດລູກທັບຟ້າທຸກໆທ່ານທີ່ໄດ້ໃຫ້ຄວາມສຳຄັນຂອງງານ. ຂໍສຽງຕົບມືເປັນກຽດໃຫ້ແກ່ອະດີດລູກທັບຟ້າ. ນັ້ນພວກເຮົາຖືວ່າເປັນຜົນງານທີ່ດີໃນທຸກທ້າຍປີ 13. ອີກສິ່ງໜຶ່ງທີ່ເປັນໜ້າພາກພູມໃຈ ພວກເຮົາໄດ້ຮັບແຮງສະໜັບສະໜູນ ເປັນກຳລັງໃຈຢ່າງຍິ່ງຈາກອົງການຈັດຕັ້ງຕ່າງໆ ໂດຍສະເພາະຢ່າງຍິ່ງ ແກນນຳຫຼັກຂອງທາງລັດໂຍທາ ຂ້າພະເຈົ້າຂໍເອີ່ຍນາມອີກເທື່ອໜຶ່ງ ຄືທ່ານ ວຽງໄຊ ສຸນທະລາ ພ້ອມພັນລະຍາຂອງເພິ່ນ ແລະ ຄະນະການຈັດຕັ້ງຂອງເພິ່ນ ກໍໄດ້ໃຫ້ກຽດເຂົ້າມາຮ່ວມທຸກໆປີ ແລະ ຈາກນັ້ນທາງການທະຫານ ທ່ານ ອິນແປງ ດຳລົງ ພ້ອມດ້ວຍຄະນະຂອງເພິ່ນ ກໍໄດ້ມາຮ່ວມທຸກໆປີ. ບໍ່ພຽງແຕ່ເທົ່ານັ້ນ ຍັງມີທ່ານຜູ້ມີກຽດ ຜູ້ອາວຸໂສ ພໍ່ຄ້າ ນັກທຸລະກິດ ຫຼາຍໆທ່ານ ໄດ້ສະຫຼະເວລາອັນມີຄ່າມາຮ່ວມໃຫ້ຄວາມສຳຄັນຂອງງານນັ້ນ. ດັ່ງນັ້ນ ງານໃນວັນນັ້ນຈຶ່ງເຕັມໄປດ້ວຍຄວາມອົບອຸ່ນ, ມີກຽດ, ພາກພູມໃຈ ແລະ ເປັນສະຫງ່າລາສີແກ່ພວກເຮົາຍິ່ງ. ທັງໝົດເຫຼົ່ານັ້ນສົ່ງພາບສະທ້ອນໄປຕ່າງລັດຕ່າງເມືອງ ໃຫ້ເຫັນເຖິງຄວາມຜູກແໜ້ນ, ຄວາມສາມັກຄີທີ່ເກີດຂຶ້ນພາຍໃນລັດໂຍທາຂອງເຮົາ. ນັ້ນກໍເປັນໄປຕາມວັດຖຸປະສົງຂອງພວກເຮົາທີ່ໄດ້ຕັ້ງໄວ້ໃນເບື້ອງຕົ້ນ. ນັ້ນກໍຄືການເສີມສົ່ງ ເສີມສ້າງສັງຄົມ ເປັນຂະແໜງໜຶ່ງທີ່ຢູ່ອ້ອມຂ້າງການຈັດຕັ້ງໃຫຍ່ຂອງເພິ່ນ. ການຮັກສາຮີດຄອງປະເພນີວັດທະນະທຳ ພວກເຮົາຕັ້ງແຕ່ວັດໃຕ້ຫາວັດເໜືອ ຕະຫຼອດທັງວັດອອກແລນ ໂລແກນ ພວກເຮົາກໍມີຜູ້ຕາງໜ້າທຸກຄັ້ງ ບໍ່ວ່າຊິເປັນການຈັດງານເພິ່ນໃນລະດັບໃດກໍຕາມ ພວກເຮົາຈະຕ້ອງສົ່ງຜູ້ຕາງໜ້າໄປມີໜ້າຮ່ວມເພິ່ນທຸກຄັ້ງ. ແລະ ທີ່ເດັ່ນອີກອັນໜຶ່ງ ເປັນໜ້າພາກພູມໃຈໃຫ້ແກ່ວັດມະນີສີລັດຕະນາລາມຂອງພວກເຮົາ ຊຶ່ງໃນແຕ່ລະປີ ທະຫານອາກາດ ສະໂມສອນທະຫານອາກາດກໍໄດ້ສົ່ງລູກຫຼານເຂົ້າໄປປະກວດເທພີນາງສົງການ ປີທີ່ແລ້ວນີ້ ໂດຍຈັງບຸນ ປີ 2014 ປີມະເມຍ ພວກເຮົາກໍໄດ້ນາລີຂີ່ມ້າຂາວຈາກສະໂມສອນອະດີດ ສະໂມສອນອາກາດ ອະດີດລູກທັບຟ້າຂອງລັດໂຍທາຂອງພວກເຮົາ ທີ່ໄດ້ສົ່ງເຂົ້າໄປປະກວດ ແລະ ໃນທີ່ສຸດກໍໄດ້ຮັບຄະແນນຈາກຄະນະກຳມະການເລືອກຕັ້ງ ໃຫ້ໄດ້ເປັນນາງສັງຂານປະຈຳປີ ດັ່ງທ່ານປາກົດ ຜ່ານໄປໄດ້ກີ່ມູນນິທິນັ້ນແລ້ວ. ນັ້ນເປັນສິ່ງທີ່ພວກເຮົາພາກພູມໃຈ ແລະ ຊາວຄອມມູນິຕີຂອງວັດມຸນີສີລັດຕະນາ ກໍຄວນຈະພາກພູມໃຈໃນກຽດຕິຍົດສັກສີຂອງພວກເຮົາໃນຄ່ຳຄືນວັນນີ້. ຂໍສຽງຕົບມືເປັນສຽງສ່ວນລວມ. ຂ້າພະເຈົ້າກໍໄດ້ກ່າວເຖິງຜົນງານຂອງທາງສະໂມສອນຢ່າງຍືນຍາວ. ບໍ່ພຽງແຕ່ເທົ່ານັ້ນ, ພວກເຮົາມີເຈັດສະມາຄົມໃຫຍ່ຂອງທະຫານອາກາດທົ່ວສະຫະລັດອາເມລິກາ ແລະ ແຄນາດາ. ທຸກໆຄັ້ງ, ທຸກໆປີ, 2 ປີໃດເພິ່ນຈັດໃຫ້ມີການຣີຢູນຽນ. ຢ່າລືມວ່າ ເຖິງແມ່ນວ່າສະໂມສອນອະດີດທະຫານອາກາດພະລາຊະລັດຍຸທາເປັນສະໂມສອນທີ່ໜຸ່ມນ້ອຍ, ບໍ່ທັນຈະກາຍເປັນສະມາຄົມ, ແຕ່ເຮົາມີໜ້າສະເໜີທຸກໆຄັ້ງ, ໂດຍສະເພາະຢ່າງຍິ່ງຂ້າພະເຈົ້າເອງ ສາມາດເວົ້າໄດ້ເຕັມປາກ, ຂ້າພະເຈົ້າບໍ່ເຄີຍຂາດໄປປະກອບສ່ວນສົມກຽດສົມສັກສີຂອງລູກທັບຟ້າ ທີ່ພວກເຮົາເຄີຍບຸກບືນຮັກສານ່ານຟ້າຂອງພະລາຊະອານາຈັກລາວມາໃຫ້ຍືນຍົງຄົງທົນມາຈົນເຖິງປີ 1975 ກໍຖືວ່າເປັນສິ່ງທີ່ໜ້າພາກພູມໃຈພໍສົມຄວນ ວ່າເຮົາໄດ້ຕອບສະໜອງບຸນຄຸນຂອງປະເທດຊາດຂອງເຮົາຢ່າງເຕັມທີ່ແລ້ວ. ປັດຈຸບັນນີ້ ພວກເຮົາໄດ້ກາຍມາເປັນຊາວລາວພັດຖິ່ນ ຫຼື ຊາວລາວອົບພະຍົບ, ແຕ່ຂ້າພະເຈົ້າຕັດຖິ່ນຄວາມອົບພະຍົບອອກໄປແລ້ວ, ເພາະພວກເຮົາສ່ວນຫຼາຍແລ້ວກໍໄດ້ເປັນລາວອາເມລິກັນຊິຕິເຊັນໄປທັງໝົດແລ້ວ, ແຕ່ເຮົາກໍບໍ່ຫຼົງລືມຊາດເຊື້ອຂອງພວກເຮົາ. ອັນນັ້ນພວກເຮົາມາຈາກປະເທດຊາດອັນດຽວກັນ. ນອກຈາກນັ້ນ ສາຍສຳພັນຂອງເຮົາຍັງມີອີກສຳຄັນອັນໜຶ່ງ ກໍຄືພວກເຮົາຢູ່ໃນຊະຕາກຳອັນດຽວກັນ. ເພາະສະນັ້ນ ຂໍຄວາມຮັກແພງ, ຂໍຄວາມໜຶ່ງແກ່ນ, ຂໍທຸກສິ່ງທຸກຢ່າງເປັນນ້ຳໜຶ່ງໃຈດຽວກັນ, ເພາະບໍ່ມີໃຜອີກແລ້ວທີ່ຮັກພວກເຮົາຄືກັນກັບລາວຮັກລາວ. ມື້ນີ້ຂ້າພະເຈົ້າມີຄວາມພາກພູມໃຈທີ່ໄດ້ເຫັນແກນນຳຫຼັກອີກເຊັ່ນເດີມ ໄດ້ມາປາກົດໂຕ ແລະ ກໍໃຫ້ກຳລັງໃຈ, ກຳລັງແຮງສະໜັບສະໜູນ ແລະ ໂດຍສະເພາະຢ່າງຍົກຂຶ້ນອີກບາດໜຶ່ງ ເພື່ອນລູກທັບຟ້າຈາກລາສເວກັສ ຂໍສຽງຕົບມືອີກບາດໜຶ່ງ ລາສເວກັສເດ້. ເຖິງຍາມໃດກໍວ່າຄຽງບ່າຄຽງໄຫຼ່ ຂໍໃຫ້ທ່ານຮັກສາຄວາມດີຂອງທ່ານໄວ້ຕາບຊົ່ວນິລັນເດີ ຄຽງບ່າຄຽງໄຫຼ່ກັບສະໂມສອນອະດີດທະຫານອາກາດພະລາຊະລັດຍຸທາຕະຫຼອດໄປ. ແລະ ໃນວາລະທ້າຍທີ່ສຸດນີ້ ຂ້າພະເຈົ້າຂໍອ້ອນຂໍອຳນາດແຫ່ງຄຸນພະສີລັດຕະນະໄຕ ແລະ ສິ່ງສັກສິດທັງຫຼາຍໃນໂລກ ຈົ່ງໄດ້ດົນບັນດານໃຫ້ທ່ານພ້ອມດ້ວຍຄອບຄົວ ລູກຮັກຫຼານແພງ ທັງທີ່ໄດ້ມີໂອກາດມາຮ່ວມໃນງານວັນນີ້ ແລະ ທີ່ບໍ່ໄດ້ມີໂອກາດມາຮ່ວມ ກໍຂໍຈົ່ງມີສຸຂະພາບພະລານາໄມທີ່ເຂັ້ມແຂງສົມບູນ ປາສະຈາກໂລກໄພໄຂ້ເຈັບ ຄິດ ຫຼື ປາດຖະໜາສິ່ງໃດທີ່ຊອບດ້ວຍທຳແລ້ວ ກໍຂໍຈົ່ງໄດ້ຮັບສົມຄວາມມຸ່ງມາດປາດຖະໜາທຸກປະການ ທຸກທ່ານທຸກຄົນດ້ວຍເທີ້ນ. ຂໍຂອບໃຈ.